ນີ້ເຮົາມາເລີ່ມລົງໂປຣແກຣມ ArcMap 10.5 ໂດຍການສະເໜີຂອງທີມງານວາງແຜນນຳໃຊ້ທີ່ດິນຂອງເມືອງປາກລາຍ. ນີ້ເຮົາມາເລີ່ມກັນເລີຍເນາະ. ທຳອິດແມ່ນລົງ ຄືວ່າໂຕເດັສທັອບນີ້ກ່ອນ. ໃຊ້ເວລາໜ້ອຍໜຶ່ງ. ໂອເຄ ມີຊີເລັກໂຕເທິງເນາະ. ເນັກໄປເລີຍ. ກຫຼາຍ ຕົ້ນໜຶ່ງ 10 ຫຼັກ ຫຼາຍຕົ້ນ. ຄູນ 5 ຍັງຢູ່ 10. ຊື້ນົກໄວ້. ໄປເຮັດເອົາລັດໝູນີ້ຕາຍບໍ່ ເຮົາມີສັບພຽງດອກ. ບາງສາມັກຄີໄຊຊື້ທີ່ໄຫນ 38 ຄັນ ຊື້ໝາກແຕງ ຊື້ໜໍ່ໄມ້ມາຕອນໃໝ່. ແຕ່ວ່າລຸ້ນນີ້ ຊິໄປຊ່ອຍອີກຢ່າງ 100,000 ແລ້ວວ່າ ຫຼາຍຢູ່ກັນ 4-5 ປີຊະແລ້ວ ລັກວຽກເລີຍວ່າເຫຼືອ 38 ພັນ ມາກິນເຝີຢູ່ຫຼາຍຫັ້ນ ໝູ່ນຳກັນ. ເປັນຫຍັງຈົບນະ ຕັດເສື້ອເຂົ້າ ເພື່ອລ້ານ 5 ລ້ານ 5 ເຂົ້າ 500,000 ເຫຼືອລ້ານ 1 ນີ້ເງິນນ້ຳມັນເຫຼືອຢູ່ດຽວນີ້ ໂຮງພະຍາບານ ເພື່ອທີ່ໄປໂຮງພະຍາບານ ເຫຼືອເຮັດໄດ້ຈັກລ້ານ ຈັກລ້ານຢູ່. ເງິນລວມມີຄຽດໃຫ້ເຂົາໂດຍ ມັນໄປບ້ານຕໍ່ໄປ ບ້ານສີ່ຫ້າ ໃຫ້ຄົນທີ່ແທນ ທີ່ແທນເຂົາກໍບອກວ່າ ລົດຈະໄປລົງ ບັດອັນນຳເອົາຫັກ ຖ້າຊື້ລົດທັງ 200,000-300,000 ຫັກລົດ ຈັບໄປ ຈັບໄປ ສຳລັບສຽງນີ້. ເຂົ້ານີ້ກໍໂອເຄ ນີ້ກໍມາກວດກາເບິ່ງໂຕນີ້ກ່ອນ. ຫຼັງຈາກນັ້ນກໍກັອບລາຍເຊັນມັນໄປໃສ່ຊ່ອງ 4. ຄືຕອນແລ້ວແທ້ມັນຈະເປັນກ້ອນສີຂາວອົມດົມ. ນີ້ກໍມາລົງລາຍເຊັນ.